ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າເອງ ໜຸ່ມປາແດກຫວານ. ມື້ນີ້ພວກຂ້າພະເຈົ້າໄດ້ເສັດສິ້ນວຽກແລ້ວເນາະ, ກໍເລີຍຂຶ້ນມາທີ່ເທິງພູເນາະ. ນີ້ກໍຄືພູເນາະ ເພື່ອໄປຫາແນວກິນ ນັ້ນກໍຄື ຫາແນວກິນເນາະ ເພາະວ່າມັນບໍ່ມີສົມ ຕາເວັນກຳລັງຊິຕົກດິນເນາະເຈົ້າ. ອັນນີ້ກໍຄືທີມງານທີ່ໄປເນາະ ຕອນນີ້ກຳລັງລົງພູ. ຄືທ່ານທີ່ເຫັນໃນບໍລິເວນຂາວໆນັ້ນ ກໍຄືຟາມ ຫຼືວ່າບ່ອນທີ່ພວກຂ້າພະເຈົ້າເຮັດວຽກນັ້ນເອງເນາະເຈົ້າ. ນັ້ນຄືບ່ອນຂ້າພະເຈົ້າເຮັດວຽກເນາະ ຂາວໆນັ້ນ ກວ້າງ 60 ເຮັກຕາບໍ ປະມານນັ້ນແຫຼະເຈົ້າ. ແລ້ວນີ້ກະພວກຂ້າພະເຈົ້າໄປຫາມະຂາມປ້ອມນັ້ນເອງເນາະ. ອັນນີ້ກຳລັງຊິກັບບ້ານແລ້ວ. ໄດ້ຫຼາຍບໍ່? ໄດ້ຫຼາຍບໍ່? ຫຼາຍໆໆ ມາເດີ ກິນນຳກັນເດີ. ເຈົ້າ ຕອນນີ້ກະພວກຂ້າພະເຈົ້າກຳລັງຊິໄດ້ກັບບ້ານເນາະ ເພາະວ່າມັນຊິຄ່ຳແລ້ວ ຕາເວັນກຳລັງຊິຕົກດິນເນາະ. ພໍດີເຢັນ ບໍ່ໜາວປານໃດ ພໍດີຄັກ. ມັດມືກັນເດີ. ຕາເວັນກຳລັງຊິຕົກດິນເນາະ ຂຶ້ນພູມື້ທຳອິດເລີຍ ຂອງການມາ ຂຶ້ນພູເມື່ອຍຫຼາຍ ສຶກສາຢູ່ປາກຊ່ອງເຈົ້າ. ເທົ່ານີ້ແຫຼະ ສະບາຍດີ.